ໃນຕອນບ່າຍຂອງວັນທີ 16 ມີນາ 2026 ທີ່ນະຄອນຫຼວງວຽງຈັນ, ກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມລິເລີ່ມການມາຕິດຕາມ, ກວດກາ, ປະເມີນຜົນການຈັດຕັ້ງປະຕິບັດວຽກງານຂອງໂຄງການກະສິກຳເພື່ອໂພຊະນາການໄລຍະ 2 ຄັ້ງທີ 3 ຂຶ້ນ, ໂດຍການເປັນປະທານຂອງທ່ານ ເທບພະລັກ ພອນແກ້ວ ຮອງຫົວໜ້າກົມແຜນການ ແລະ ການຮ່ວມມື, ທ່ານນາງ ລັກເຄເລ ອາຊິສ ຮັກສາການຫົວໜ້າອີຟາດປະຈຳພາກພື້ນ ເຂົ້າຮ່ວມທາງໄກ, ທ່ານ ມາກ ອາເດດ ໂພຣສ ຜູ້ຕາງໜ້າອົງການອາຫານໂລກ WFP ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສຸລິວັນ ປາຕິວົງ ຜູ້ຕາງໜ້າກອງທຶນສາກົນເພື່ອການພັດທະນາກະສິກຳ ອີຟາດ, ບັນດາທ່ານຊ່ຽວຊານ ພ້ອມດ້ວຍທີມງານຂອງໂຄງການ ແລະ ບັນດາແຂກທີ່ຖືກເຊີນເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນ ໜຶ່ງ ເພື່ອປຶກສາຫາລືກັບຄະນະຕິດຕາມກວດກາການຈັດຕັ້ງປະຕິບັດວຽກງານໂຄງການກະສິກຳເພື່ອໂພຊະນາການໄລຍະ 2 ທຸກໆອົງປະກອບ, ບັນດາໜ້າວຽກ, ກິດຈະກຳ, ລວມທັງວຽກງານການເງິນ ແລະ ຈັດຊື້ຂອງໂຄງການ, ທຽບກັບການນຳໃຊ້ງົບປະມານໃຫ້ໄປຕາມຈຸດປະສົງ, ສັນຍາ ແລະ ລະບຽບການທາງດ້ານກົດໝາຍຂອງຜູ້ໃຫ້ທຶນ ອີຟາດ ແລະ GAFSP. ສອງ ຕິດຕາມກວດກາປະເມີນຜົນການຈັດຕັ້ງປະຕິບັດໂຄງການຕາມທີ່ໄດ້ລະບຸໄວ້ໃນບົດບັນທຶກຊ່ວຍຈຳ ອີຟາດ SM ໃນລະຫວ່າງວັນທີ 19 ເຖິງ 30 ພຶດສະພາ 2025 ແລະ ບົດບັນທຶກຊ່ວຍຈຳ ISM ລະຫວ່າງວັນທີ 24 ເຖິງ 28 ພະຈິກ 2025 ຜ່ານມານັ້ນ ຈົນຮອດປັດຈຸບັນ. ສາມ ປະເມີນ ແລະ ລາຍງານສະຖານະພາບການຈັດຕັ້ງປະຕິບັດ ແລະ ຜົນການປະຕິບັດໂຄງການ ແລະ ຈັດອັນດັບໃຫ້ຄະແນນຕາມມາດຖານຂອງຜູ້ໃຫ້ທຶນ ອີຟາດ ສະບັບປີ 2020. ສີ່ ເພື່ອຊ່ວຍແກ້ໄຂບັນຫາການຈັດຕັ້ງປະຕິບັດໂຄງການທີ່ພົບເຫັນ ແລະ ໃຫ້ຄຳແນະນຳກ່ຽວກັບການຈັດຕັ້ງປະຕິບັດໂຄງການ. ນອກນີ້, ໃນກອງປະຊຸມ ເອົາໃຈໃສ່ໃນການປຶກສາຫາລືປະກອບຄຳຄິດເຫັນແບບກົງໄປກົງມາ. ເນື້ອໃນກອງປະຊຸມກໍຄືການຮ່ວມເຮັດວຽກກັບຄະນະມິດເຊິນດັ່ງກ່າວໃນຄັ້ງນີ້ໃຫ້ເລິກເຊິ່ງ ແລະ ໄດ້ຮັບໝາກຜົນເປັນຢ່າງດີ.